ຂ້າພະເຈົ້າ ພັນເອກ ພອນພິລຸນ ປັນຍາສິລິ ຫົວໜ້າກົມສື່ມວນຊົນປ້ອງກັນຄວາມສະຫງົບ ມີຄວາມຮູ້ສຶກພາກພູມໃຈ ແລະ ມີຄວາມປີຕິຊົມຊື່ນເປັນຢ່າງຍິ່ງ ທີ່ມີໂອກາດໄດ້ເຂົ້າຮ່ວມກອງປະຊຸມວຽກງານສື່ມວນຊົນທົ່ວປະເທດຄັ້ງທີ 1. ເບິ່ງບັນຍາກາດແລ້ວກໍເຫັນວ່າມີຄວາມເບີກບານມ່ວນຊື່ນໃນການກະຕຸ້ນສື່ມວນຊົນຂອງພວກເຮົາເນາະ ໃນການປະຕິບັດໜ້າທີ່. ສະນັ້ນ ບົດບາດຂອງສື່ມວນຊົນ ປກສ ເນາະ ກໍຄືແມ່ນເຮັດໜ້າທີ່ໃນການເປັນສື່ເນາະ ໂຄສະນາແນວທາງນະໂຍບາຍຂອງພັກ, ລະບຽບກົດໝາຍຂອງລັດເນາະ, ແນວທາງປ້ອງກັນຊາດ, ປ້ອງກັນຄວາມສະຫງົບນັ້ນແຫຼະ ໃຫ້ມີຄວາມລົງຮອດທົ່ວເຖິງພໍ່ແມ່ປະຊາຊົນຢູ່ໃນສັງຄົມເນາະ. ໄລຍະຜ່ານມາ ສື່ມວນຊົນປ້ອງກັນຄວາມສະຫງົບກໍແມ່ນໄດ້ເຮັດໜ້າທີ່ຂອງຕົນຢ່າງຕັ້ງໜ້າ, ໂດຍສະເພາະແມ່ນການໂຄສະນາແກ້ໄຂບັນຫາປາກົດການຫຍໍ້ທໍ້, ບໍ່ວ່າຈະເປັນການໂຄສະນາກ່ຽວກັບບັນຫາຢາເສບຕິດເນາະ, ບັນຫາສະແກມເມີ, ບັນຫາຂີ້ລັກງັດແງະເນາະ ແລະ ບັນຫາປາກົດການຫຍໍ້ທໍ້ເນາະ, ອຸບັດຕິເຫດຕ່າງໆໃນສັງຄົມ ກໍໄດ້ເປັນຢ່າງດີເນາະ. ໃນທິດຕໍ່ໜ້າທີ່ທາງສື່ມວນຊົນພວກເຮົາເນາະ ຈະໄດ້ເລັ່ງໄດ້ປັບປຸງ, ອັນທີໜຶ່ງແມ່ນພວກເຮົາກໍຈະໄດ້ເລັ່ງໄດ້ປັບປຸງທາງດ້ານບຸກຄະລາກອນເນາະ ໃຫ້ມີຄວາມຮູ້ທາງດ້ານເທັກໂນໂລຊີ ໂດຍສະເພາະແມ່ນທາງດ້ານປັນຍາປະດິດ ກໍຄື AI ເນາະ ໃຫ້ລົງເຖິງ ໃຫ້ລົງຮອດ ຫຼືວ່າໃຫ້ສ້າງເງື່ອນໄຂໃຫ້ບຸກຄະລາກອນເຮົາໄດ້ສາມາດມານຳໃຊ້ໄດ້ເນາະ. ອັນທີສອງກໍແມ່ນພວກເຮົາຈະປັບປຸງດ້ານພື້ນຖານໂຄງລ່າງໃຫ້ມີຄວາມທັນສະໄໝຂຶ້ນເນາະ, ໂດຍສະເພາະແມ່ນກ່ຽວກັບຫ້ອງສະຕູ ຫ້ອງອັດບໍ ຫຼືວ່າຍວດຍານພາຫະນະຕ່າງໆທີ່ມາຮັບໃຊ້ນີ້ໃຫ້ມັນດີຂຶ້ນກວ່າເກົ່າ. ພ້ອມດຽວກັນນັ້ນ ພວກເຮົາກໍຈະໄດ້ມີການສ້າງເນາະ ໂຮງ ກ່ຽວກັບການສ້າງສະຖານີທີ່ຢູ່ບັນດາແຂວງທ້ອງຖິ່ນຕ່າງໆ ໃຫ້ສາມາດຮັບຟັງໄດ້ເນາະ, ໃຫ້ສາມາດລົງເຖິງພໍ່ແມ່ປະຊາຊົນ ຫຼື ເຂົ້າເຖິງພໍ່ແມ່ປະຊາຊົນໄດ້ເປັນຢ່າງດີນະ. ອີກປະການໜຶ່ງ ສື່ມວນຊົນເຮົາຈະຕ້ອງໄດ້ເອົາໃຈໃສ່ເນາະ ໃນການປັບປຸງຕົວເອງນັ້ນເນາະ ກໍແມ່ນເລື່ອງທາງດ້ານການສ້າງເທັກໂນໂລຊີທີ່ຍຸກສະໄໝໃໝ່ທີ່ເຮົານຳໃຊ້ກັນເນາະ ເປັນຕົ້ນແມ່ນເຄື່ອງມືຂອງພວກເຮົານີ້ແຫຼະເນາະ ທີ່ໃຫ້ມັນເຂົ້າເຖິງເຂົ້າຮອດພໍ່ແມ່ປະຊາຊົນ ກໍຄືບັນຫາເລື່ອງເພຈຕ່າງໆເນາະ ກໍຄືເພຈເຟສບຸກບໍ ແລ້ວກໍຢູທູບເນາະ ແລະ ຕິກຕັອກເນາະ ແລະ ແພລດຟອມຕ່າງໆເນາະ ໃຫ້ຫຼາກຫຼາຍ ໃຫ້ມີທັນສະໄໝ ໃຫ້ມີການວິເຄາະວິໄຈເນາະ ໃຫ້ມີຄວາມແຕກຕ່າງກັນໃນແຕ່ລະເພຈເນາະ ໃຫ້ເຂົ້າເຖິງພໍ່ແມ່ປະຊາຊົນໄດ້ຢ່າງສະດວກສະບາຍເນາະ. ທັງໝົດນັ້ນກໍແມ່ນທິດຂອງວຽກງານສື່ມວນຊົນເນາະ, ແຕ່ເຖິງຢ່າງໃດກໍຢ່າ ສື່ມວນຊົນນີ້ ປ້ອງກັນຄວາມສະຫງົບນີ້ກໍຍັງມີສິ່ງທ້າທາຍຫຼາຍດ້ານເນາະ. ແລະ ພວກເຮົາກໍຈະພະຍາຍາມປັບປຸງຕົນເອງໃຫ້ກ້າວສູ່ຍຸກໃໝ່ ກໍຄືຍຸກສະໄໝໃໝ່ໃນການນຳໃຊ້ສື່ມວນຊົນນີ້ໃຫ້ຮອດໃຫ້ເຖິງ ໃຫ້ເຂົ້າຫາພໍ່ແມ່ປະຊາຊົນ ຄຽງບ່າຄຽງໄຫຼ່ກັບສື່ອື່ນໆ ທີ່ໄດ້ຮ່ວມວຽກຮ່ວມງານກັນເນາະ, ສຳນັກສື່ອື່ນໆ ແລ້ວກໍເວົ້າລວມ ແລ້ວກໍສື່ມວນຊົນຂອງພວກເຮົາຈະພ້ອມກັນບຸກຕະລຸມບອນເນາະ ໃຫ້ພວກເຮົານີ້ມີຄວາມທັນສະໄໝ ແລະ ກ້າວໜ້າກວ່າເກົ່າ. ໃນໂອກາດທີ່ເຂົ້າຮ່ວມກອງປະຊຸມ ຕົນເອງຄິດວ່າພວກເຮົາຈະເພີ່ມເນາະ ໃນຫຼາຍຢ່າງ ແລະ ກໍຮັບປະກັນໃຫ້ແນວທາງຂອງພັກຂອງລັດຂອງເຮົາໄດ້ໄປຖືກທິດຖືກກົດໝາຍເນາະ. ຂໍຂອບໃຈ.